ຊິຮອດແລ້ວນີ້ພີ່ນ້ອງເອີຍເນາະ. ຜູ້ໃຫຍ່ເພິ່ນກໍຊື້ລົດໄຖໃຫ້ ກໍເບິ່ງດູວ່າຈະພາກັນເຮັດໄດ້ບໍ່ເນາະ. ນ້ອງເຕີກະເປັນໜຸ່ມແລ້ວໃດ໋ພີ່ນ້ອງ ໃຫຍ່ແລ້ວ ເຮັດໄຮ່ເຮັດນາ ໄຖລົດຫຍັງກໍໄດ້ແຫຼະເນາະພີ່ນ້ອງ. ຖ້ານ້ອງເຕີວ່າ ໂອ້ຍ ຂັບລົດບໍ່ເປັນ ມັນບໍ່ມີໃຜເປັນແຕ່ເກີດດອກພີ່ນ້ອງເອີຍເນາະ. ທຸກຄົນກໍຕ້ອງຮຽນຮູ້ ຕ້ອງຮຽນຮູ້ ແລ້ວກະຫາປະສົບການດ້ວຍຕົນເອງເນາະພີ່ນ້ອງເນາະ. ເອົາ ກະປະມານນັ້ນແຫຼະພີ່ນ້ອງ. ດຽວເຮົາຈະພາໄປເບິ່ງຄລິບອີກຈັກໜ້ອຍໜຶ່ງເນາະ ຂໍ້ມູນທີ່ຊັດເຈນວ່ານ້ອງມະນາວເພິ່ນຄຸຍຫຍັງກັນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄົນສູ່ທ່ານ ບໍ່ວ່າຊິຢູ່ຕ່າງປະເທດ ໃນປະເທດ ຫຼື ຢູ່ໄຮ່ຢູ່ສວນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກຄືເກົ່າພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ປະເດັນກໍມີຫຍັງຫຼາຍມື້ນີ້. ລ່າສຸດພີ່ນ້ອງເອີຍ ນ້ອງມະນາວຍອມຮັບຜິດແລ້ວພີ່ນ້ອງເອີຍເນາະ. ຈະປັບປຸງ ຈະປ່ຽນແປງຕົວເອງໃໝ່ວ່າຊັ້ນເນາະ ແລະ ຈະທຳໃຫ້ໄດ້ໃນສິ່ງທີ່ເວົ້າພີ່ນ້ອງເອີຍເນາະ. ເພາະວ່າທີ່ຜ່ານມາ ຄຳເວົ້ານະວ່າໄດ້ ແຕ່ການກະທຳນະບໍ່ໄດ້ເນາະ. ສວນຜັກນີ້ລົ້ມເຫຼວເບິດເລີຍພີ່ນ້ອງເອີຍເນາະ. ຕອນແລກວ່າຢາກໄດ້ຜ້າອ້ອມ ບໍ່ໃຫ້ໄກ່ນ້ອຍເຂົ້າໄປສະ ໜານຜັກຕູ້ສິດເພິ່ນກໍຊື້ໃຫ້. ບາດນີ້ຢາກໄດ້ຜ້າສະແລມກັງແດດ ຜູ້ໃຫຍ່ກໍຊິຊື້ໃຫ້, ຢາກໄດ້ປຸ໋ຍ ຜູ້ໃຫຍ່ກໍຊິຊື້ໃຫ້. ຄືພໍມີຄົນຊັບພອດ ແລະ ມີຄົນຈະຊ່ອຍແນວປູກ ແນວອຸປະກອນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ນ້ອງມະນາວກັບຄອບຄົວກະຍັງເຮັດບໍ່ໄດ້ພີ່ນ້ອງເອີຍເນາະ. ບາດນີ້ບັດແຮ່ງເຂົ້າໃຈຜິດໄປກັນໃຫຍ່ວ່າ ຜູ້ໃຫຍ່ເພິ່ນຊິຊື້ໂຊລາເຊວແບບໄດນ້ຳຂຶ້ນເລີຍວ່າຊັ້ນເນາະ ພີ່ນ້ອງເອີຍ. ມີແຕ່ວ່າ ເອົາ ນ້ອງເພິ່ນກະຍອມຜິດຍອມແມ່ນ ຊິປ່ຽນແປງຕົວເອງໃໝ່ ຈະທຳໃຫ້ຜູ້ໃຫຍ່ເຫັນ ຈະໃຫ້ມັນສຳເລັດໃຫ້ໄດ້ເນາະ ກັບສວນຜັກ. ເພາະວ່າຖ້າເຮົາເຮັດໄດ້ ເຮົາປູກໄດ້ນີ້ ເງິນນີ້ໄດ້ຊຸມື້ພີ່ນ້ອງເອີຍເນາະ. ຍົກຕົວຢ່າງ ບໍ່ວ່າຍົກຕົວຢ່າງເນາະ ມັນມີເຫັນຢູ່ເນາະ ຊຶ່ງເອື້ອຍຕູ້ຄຳເອງນີ້ແຫຼະເນາະ ຄົນທີ່ຕູ້ສິດເວົ້ານະ ວ່າລູກດາລຸນີນະນະພີ່ນ້ອງ ເພິ່ນກະເຮັດງານຢູ່ໄທພີ້ແຫຼະ ເຮັດງານຢູ່ໄທແຫຼະ ເມືອຢູ່ບ້ານ ຫຼັງເຮັດເຮືອນຫຍັງແລ້ວແຫຼະ ເມືອພັກຜ່ອນ ເພິ່ນລາວກໍບໍ່ໄດ້ນິ່ງດູດາຍເດ້ ປູກຜັກສົ່ງເຂົ້າຕະຫຼາດມື້ລະ 2-3 ແສນກີບ ມື້ລະ 4-5 ແສນກີບ ເປັນຊ່ວງເທດສະການ ງານແຕ່ງ ງານບຸນ ງານບວດ ງານຫຍັງກໍແລ້ວແຕ່ ໃຊ້ຜັກໃຊ້ຫຍ້າ ບໍ່ຕ້ອງໄປເຊໂນ ບໍ່ຕ້ອງໄປໄກ ມາຊື້ໃນສວນເລີຍ ສວນເອື້ອຍເພິ່ນນະພີ່ນ້ອງເນາະ ສາວສີນະ ຫຼາຍຄົນກໍຄືຊິຮູ້ເນາະ ເພິ່ນກໍເຮັດຊ່ອງຄືກັນ ເຮັດເພຈລົງຢູ່ນັ້ນແຫຼະ ເພິ່ນກໍຊິໄດ້ຖືກ ແລ້ວກໍລົດໃຫ້ເນາະພີ່ນ້ອງ ນັ້ນໃດ໋. ຖ້ານ້ອງມະນາວເຮັດໄດ້ຈັ່ງຊັ້ນນະ ໂອ້ຍ ແຮ່ງດີພີ່ນ້ອງ ບ້ານໂຄກໃຫຍ່ ມີສວນຜັກ ບໍ່ຕ້ອງໄປໄກ ສຸກເສີນກະ ໂອ້ຍ ໄປຊື້ນຳນ້ອງມະນາວກໍເດີນີ້ ທາງໄປນານີ້ກໍໄດ້ພີ່ນ້ອງເອີຍເນາະ. ທັງນີ້ທັງນັ້ນ ບໍ່ວ່າແຕ່ຕູ້ຄຳ ບໍ່ວ່າແຕ່ຜູ້ໃຫຍ່ເນາະ ກໍພ້ອມຊັບພອດ ແລະກໍຊ່ອຍເບິ່ງ ແລ້ວກໍໃຫ້ກຳລັງໃຈເນາະ ເບິ່ງວ່າເພິ່ນນັ້ນຊິເຮັດໄດ້ບໍ່ເນາະ. ແລະ ນີ້ຊິລົງນານີ້ ຊິຮອດແລ້ວນີ້ພີ່ນ້ອງເອີຍເນາະ ຜູ້ໃຫຍ່ເພິ່ນກໍຊື້ລົດໄຖໃຫ້ ກໍເບິ່ງດູວ່າຈະພາກັນເຮັດໄດ້ບໍ່ເນາະ. ນ້ອງເຕີກະເປັນໜຸ່ມແລ້ວໃດ໋ພີ່ນ້ອງ ໃຫຍ່ແລ້ວ ເຮັດໄຮ່ເຮັດນາ ໄຖລົດຫຍັງກໍໄດ້ແຫຼະເນາະພີ່ນ້ອງ. ຖ້ານ້ອງເຕີວ່າ ໂອ້ຍ ຂັບລົດບໍ່ເປັນ ມັນບໍ່ມີໃຜເປັນແຕ່ເກີດດອກພີ່ນ້ອງເອີຍເນາະ. ທຸກຄົນກໍຕ້ອງຮຽນຮູ້ ຕ້ອງຮຽນຮູ້ ແລ້ວກະຫາປະສົບການດ້ວຍຕົນເອງເນາະພີ່ນ້ອງເນາະ. ເອົາ ກະປະມານນັ້ນແຫຼະພີ່ນ້ອງ. ດຽວເຮົາຈະພາໄປເບິ່ງຄລິບອີກຈັກໜ້ອຍໜຶ່ງເນາະ ຂໍ້ມູນທີ່ຊັດເຈນວ່ານ້ອງມະນາວເພິ່ນຄຸຍຫຍັງກັນເນາະ. ກ່ອນໄປກະຂໍຂອບບຸນຂອບຄຸນເນາະ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ແລະ ກົດຕິດຕາມ ແລະ ກົດ Subscribe ໃຫ້ຕູ້ຄຳເນາະພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ. ເອົາ ກ່ອນໄປພີ່ນ້ອງ ຕູ້ຄຳກໍຢາກຝາກເຖິງຄອມເມັນໜຶ່ງແດ່ເນາະ. ຄອມເມັນເຂົ້າມາວ່າ ບັກນີ້ ມັນຊິເວົ້າເລື່ອງນີ້ທັງປີເລີຍບໍ່ ເພິ່ນວ່າເນາະ. ເວົ້າເລື່ອງລັກຕ່າງໄວຫັ້ນນະ ນ້ອງສົມຫວັງກັບອ້າຍເພິ່ນເດ້ວ່າໄຊ. ເພິ່ນຄອມເມັນວ່າ ບັກນີ້ຊິເວົ້າເລື່ອງນີ້ທັງປີເລີຍບໍ່ ຫັ້ນນະ. ຊິເວົ້າທັງປີ ບໍ່ເວົ້າທັງປີ ມັນກະເລື່ອງຂອງຂ້ອຍ ເນັດຂ້ອຍ ຄຳເວົ້າຂອງຂ້ອຍ ນ້ຳລາຍກະເປືອງນ້ຳລາຍ ນ້ຳລາຍຂ້ອຍ ເຈົ້າບໍ່ໄດ້ເມື່ອຍເນາະ. ແຕ່ກະດີໄດ໋ ເພິ່ນມາຄອມເມັນ ເພິ່ນມາຄອມເມັນ. ນັ້ນແຫຼະພີ່ນ້ອງເອີຍເນາະ ເຈົ້າບໍ່ມັກເຈົ້າກໍເລື່ອນຜ່ານເນາະ. ຂ້ອຍກໍມີເຫດຜົນຂອງຂ້ອຍ ມີຈຸດປະສົງຂອງຂ້ອຍຫັ້ນແຫຼະເນາະ. ຂ້ອຍກໍເວົ້າຕາມພາສາຂ້ອຍ ກໍຍົກຕົວຢ່າງເປັນຕົວຢ່າງເຕືອນສະຕິເນາະ ຜູ້ເຖົ້າທີ່ຄຸຍສາວເປີດໃຈ ພີ່ນ້ອງເອີຍ. ກໍຝາກໄວ້ໃຫ້ຄິດ ຝາກໄວ້ສ່ຳນີ້ແຫຼະເນາະ. ຢ່າເຂົ້າມາເບິ່ງເລື່ອນຜ່ານເນາະ ຖ້າວ່າລຳຄານບໍ່ຢາກເບິ່ງກໍໄດ້ພີ່ນ້ອງເອີຍ. ເອົາ ປະມານນັ້ນແຫຼະ ໄປເບິ່ງໄປຊົມຄລິບນ້ອງມະນາວ. ໃຊ້ໄຟໄດ້ ໃຊ້ໂທລະສັບໄດ້. ຕົວນັ້ນນະແມ່ນ ແມ່ນ ກັບປຸ໋ຍເດ້ ຜ້າມຸ້ງ ຜ້າມຸ້ງຕົວນັ້ນນະແມ່ນ ແມ່ນ. ລາວວ່າ ລາວກໍຄິດຢູ່ວ່າຜ້າມຸ້ງນີ້ ຝົນກໍຊິມາແລ້ວ ເອົາມຸ້ງເຮັດຫຍັງ ບອກຂ້ອຍວ່າ ໄປຖາມນັ້ນເດີ ຟັງຜົວເວົ້າກ່ອນ. ອັນນີ້ຂ້ອຍເລີຍວ່າ ລອງໄປເວົ້າກັບລຸງສິດເບິ່ງ ບາດຕົວໃຫຍ່ໃສ່ໄລ່ໄລ່ນີ້ ສົມມຸດວ່າ ສົມມຸດວ່າ ລາຄາເທົ່າໃດ? ແມ່ນ ຖາມກັນເບິ່ງ ຖາມກັນ ຖາມເບິ່ງ. ແມ່ວຽງລາວກໍວ່າຈັ່ງຊີ້ ໄປຖາມເບິ່ງ ຖາມເບິ່ງກ່ອນ ລາວກໍບໍ່ທັນຢືນຢັນ ບໍ່ແມ່ນວ່າໃຫ້ຊື້. ແມ່ນ. ອັນນີ້ໄປກ່ອນແດ່ພີ່ນ້ອງ ນຳໜ້າແດ່ ຕອນ ເວົ້າຕອນນີ້ມາ ມື້ອື່ນມາຊິຊວນຂ້ອຍໄປຕະຫຼາດບາດນີ້ ຂ້ອຍກໍງົງເລີຍ ຍັງແມ່ວຽງກໍງົງບາດນີ້ ເປັນເຈົ້າບໍ່ຟັງຂ້ອຍເວົ້າ. ໂອ້ ໄປໜ້າເລີຍບາດນີ້ ເອົາໃໝ່ ຈັ່ງວ່າເອົາໃໝ່ໃຫ້ມີສະຕິ. ບໍ່ແມ່ນຊິເວົ້າເອງເອີເອງ ບໍ່ແມ່ນເຮົາຊິລ່າຍໝາກໄມ້ໄປເອງເດ້ ໃຫ້ຄືຄົນດີເດ້ ເຮັດຄືຄົນດີ ຢ່າເຮັດຄືຄົນຜີບ້າຜີບໍເດ້ ມືງາກເດ້ ຕັ້ງສະຕິເດ້ ຄືຂ້ອຍບອກນະ. ບໍ່ແມ່ນໃຫ້ຄົນອື່ນ ໃຫ້ຊາວບ້ານຊາວເມືອງ ໃຫ້ຄົນເບິ່ງຄລິບວ່າ ເຮົາຕ້ອງເຮັດເປັນຄົນດີແມ ຢ່າເຮັດຄືຜີບ້າ ຄຶດຄັກໆ ຈັ່ງເວົ້າຫຍັງ ຕັ້ງສະຕິ ຕັ້ງສະຕິ. ຕັ້ງເປັນຢູ່ບໍ່? ສັກແລ້ວບໍ່? ໄປສັກແລ້ວບໍ່ ຢາເດືອນນີ້? ສັກຢູ່. ວັນທີ 16 ມື້ວານນີ້ສັກແລ້ວບໍ່? ທີ 16 ກໍລືມ. ສັກມື້ໃດບາດນີ້? ມື້ນີ້. ສັກແລ້ວບໍ່? ສັກແລ້ວ. ໄປສັກກັບໃຜ? ແມ່. ຍັງເຫຼືອຈັກເຂັມບາດນີ້? ເຂັມດຽວ. ໂອ້ ສະບາຍດີ ສະບາຍດີ. ຈ່ອຍລົງບໍ່ ຫຼືວ່າຜົມຍາວຂຶ້ນ? ຜົມຍາວ. ຜົມຍາວແລ້ວມັນຄືຈ່ອຍເນາະ. ນຳກັນເດ້ ທັງຈ່ອຍທັງຜົມຍາວ. ຈ່ອຍ ໄປຫຼິ້ນໃສບຸນປີໃໝ່ ສົງການ? ບໍ່ໄດ້ໄປຫຼິ້ນໃສ. ບໍ່ໄດ້ໄປໃສເລີຍບໍ່ເຈົ້າ? ຢູ່ນາ ຢູ່ນາ. ມີແຕ່ເພິ່ນເຂົ້າມາຫຼິ້ນ. ເຮົາກໍເຂົ້າມາສັກແບັດແລ້ວກໍອອກໄປ ບໍ່ໄດ້ຫຼິ້ນ. ໂທລະສັບແລ້ວກໍອອກມາ. ບໍ່ໄດ້ໄປທາງໃດຕິ? ບໍ່. ມີແຕ່ລ້ຽງງົວ. ໄປລ້ຽງງົວ ຂ້ອຍນີ້ໄດ້ ນຳກັນ. ບາງເທື່ອເພິ່ນກໍໄປນຳ ລ້ຽງນຳກັນ. ລ້ຽງກໍບໍ່ຈັກຄວາມລ້ຽງຍາມນີ້ແຫຼະ. ເອົາ ບໍ່ຈັກຄວາມລ້ຽງກໍລ້ຽງໄດ້ ເຮັດໄດ້. ບໍ່ຈັກຄວາມລ້ຽງກໍ ຜົວ ໄວ້ໃໝ່ ຜົວຫາຕັດນັ້ນຕັດນີ້ໃຫ້ ຕາມປ່າຕາມດອນນັ້ນແຫຼະ ເຮັດຈັ່ງໃດ? ໃບໄມ້ຕົວ ໃບໄມ້ໃບຕອກໄດ້ໃຫ້ມັນກິນນະ. ກໍແບບນັ້ນແຫຼ້ວ ຕັດໃຫ້ມັນ. ໝູລ້ຽງໄປແລ້ວ ເຮົາກໍລ້ຽງແບບໝູຫັ້ນແຫຼະເນາະ. ແມ່ນ. ໃບລູມັນກິນຢູ່ ໃບລູ. ເຮັດຈັ່ງໃດ? ຈັ່ງໃດ? ຄຸຍກັນ ລູກແມ່ວຽງໂທມາຢູ່ບໍ່ ຕັ້ງແຕ່ມື້ນະ? ລາວໂທຫາເຈົ້າຢູ່ບໍ່? ບໍ່ເນາະ. ບໍ່ໄດ້ໂທບໍ່? ບໍ່ໄດ້ໂທເລີຍ ໂທແຕ່ມື້ນັ້ນພຸ້ນແຫຼະ. ຕັ້ງແຕ່ໂທ ຕະກີ້ພຸ້ນ ໂທເລີຍ ມະນາວເຮັດນຳ ກາງຄືນກໍໂທຫາພີ່ນ້ອງ ຫົກເຈັດສາຍ ຍັງວ່າຕົວະຂ້ອຍວ່າໂທເທື່ອດຽວ ລາວຍັງສົ່ງສາຍມາໃຫ້ເບິ່ງ. ຢ່າໂທກວນລາວ ລາວບອກກາງຄ່ຳກາງຄືນ ເວລາລາວນອນນະ ເຊົ້າລາວໂທມາເອງ ຈັ່ງລົມກັບລາວ ມີຫຍັງນະ. ໂທລະສັບນີ້ ຜົວນີ້ບໍ່ໄດ້ຈັບເລີຍ ມີແຕ່ເພິ່ນກັບແມ່ເພິ່ນ ຈັບແລ້ວກໍເບິ່ງໜັງ ຈັບກໍແມ່ນລາວຊິວົນນຳຜູ້ຫຼັກຜູ້ໃຫຍ່ ເຊົ້າລາວໂທມາ ໂຕລະໂທວົນເລີຍ ເຂົາລົນແບບລົນໝໍ້ແກງເລີຍນະ ພີ່ນ້ອງມະນາວນະ ຈົນແມ່ວຽງນີ້ເຈັບຫົວເນາະ. ແລະໂຕທີ່ລາວຊິຊ່ອຍນະ ຂ້ອຍຊິເວົ້າໃຫ້ເຂົ້າໃຈ ຜູ້ນີ້ເວົ້ານະບໍ່ເຂົ້າໃຈ ຜູ້ນີ້ນະເວົ້າເອງເອີເອງ ມື້ນັ້ນບໍ່ແມ່ນ. ສິ່ງທີ່ລາວຊິຊ່ອຍນັ້ນ ໂຊລາເຊວກະພໍແຕ່ລາວຊິໃຫ້ສາກໂທລະສັບໄດ້ຫັ້ນ ມັນບໍ່ແມ່ນວ່າເອົາໂຕໃຫຍ່ ຊື້ດອກຊື້ໃດ ມັນບໍ່ແມ່ນ. ແມ່ນບໍ່ ລາວເວົ້າສູ່ເຈົ້າ ລາວວ່າຊິຊ່ອຍເຈົ້າ ລາວເວົ້າສູ່ເຈົ້າຟັງບໍ່? ແມ່ນ. ຮະ? ແມ່ນ. ລາວວ່າລອງໄປຖາມສິດເບິ່ງ ວ່າລາຄາມັນເທົ່າໃດ ສ່ຳວ່າໄດ້ໄຟໄດ້ ໂທລະສັບໄດ້. ຕອນນັ້ນນະແມ່ນ ແມ່ນ ກັບປຸ໋ຍເດ້ ຜ້າມຸງ ຜ້າມຸງ ຕອນນັ້ນນະແມ່ນ ແມ່ນ. ລາວວ່າ ລາວກໍຄິດຢູ່ວ່າຜ້າມຸງນີ້ ຝົນກໍຊິມາແລ້ວ ແລ້ວ ເຈົ້າບອກຂ້ອຍເດ້ ບອກຂ້ອຍວ່າໄປຖາມນັ້ນເດີ. ຟັງຜົວເວົ້າກ່ອນ. ອັນນີ້ຂ້ອຍເລີຍວ່າ ລອງໄປເວົ້າກັບລຸງສິດເບິ່ງ ບາດໂຕໃຫຍ່ໃສ່ໄລ່ໄລ່ນີ້ ສົມມຸດວ່າ ສົມມຸດວ່າ ລາຄາເທົ່າໃດ? ແມ່ນ. ຖາມກັນເບິ່ງ ຖາມກັນ ຖາມເບິ່ງ. ແມ່ວຽງລາວກໍວ່າຈັ່ງຊີ້ ໄປຖາມເບິ່ງ ຖາມເບິ່ງກ່ອນ. ລາວກໍບໍ່ທັນຢືນຢັນ ບໍ່ແມ່ນວ່າໃຫ້ຊື້. ແມ່ນ. ອັນນີ້ໄປກ່ອນແດ່ພີ່ນ້ອງ ນຳໜ້າແດ່. ຕອນ ວ່າຕອນນີ້ມາ ມື້ອື່ນມາຊິຊວນຂ້ອຍໄປຕະຫຼາດບັດນີ້ ຂ້ອຍກໍງົງເລີຍ ຍັງແມ່ວຽງກໍງົງບາດນີ້. ເປັນເຈົ້າບໍ່ຟັງຂ້ອຍເວົ້າ. ໂອ້. ໄປໜ້າເລີຍບາດນີ້. ເອົາໃໝ່ ຈັ່ງວ່າເອົາໃໝ່ໃຫ້ມີສະຕິ. ບໍ່ແມ່ນຊິເວົ້າເອງເອີເອງ ບໍ່ແມ່ນເຮົາຊິລ່າຍໝາກໄມ້ໄປເອງເດ້ ໃຫ້ຄືຄົນດີເດ້ ເຮັດຄືຄົນດີ ຢ່າເຮັດຄືຄົນຜີບ້າຜີບໍເດ້ ມືງາກເດ້. ຕັ້ງສະຕິໄດ໋ ຄືຂ້ອຍບອກນະ. ບໍ່ແມ່ນໃຫ້ຄົນອື່ນ ໃຫ້ຊາວບ້ານຊາວເມືອງ ໃຫ້ຄົນເບິ່ງຄລິບວ່າ ເຮົາຕ້ອງເຮັດເປັນຄົນດີແມ ຢ່າເຮັດຄືຜີບ້າ. ຄຶດຄັກໆ ຈັ່ງເວົ້າຫຍັງ ຕັ້ງສະຕິ ຕັ້ງສະຕິ. ຕັ້ງເປັນຢູ່ບໍ່? ສັກແລ້ວບໍ່? ໄປສັກແລ້ວບໍ່ ຢາເດືອນນີ້? ສັກຢູ່. ວັນທີ 16 ມື້ວານນີ້ສັກແລ້ວບໍ່? ທີ 16 ກໍລືມ. ສັກມື້ໃດບາດນີ້? ມື້ນີ້. ສັກແລ້ວບໍ່? ສັກແລ້ວ. ໄປສັກກັບໃຜ? ແມ່. ຍັງເຫຼືອຈັກເຂັມບາດນີ້? ເຂັມດຽວ. ຕ້ອງມີສະຕິແມ່ ເຮັດແນວບອກພຸ້ນ ບໍ່ແມ່ນວ່າເຮັດແນວບໍ່ບອກແລ້ວບໍ່ຕ້ອງເຮັດ ເພິ່ນຈັ່ງແພງເຮົາ. ຕອນໃດເພິ່ນບອກແລ້ວ ເຮົາເຮັດໃຫ້ເພິ່ນເຫັນນະ ເພິ່ນແພງນະ ເພິ່ນບໍ່ຍາກຊິຂໍ. ມື້ນັ້ນຊວນກັນວ່າຊິເມືອດິນບ້ານລາວ ມື້ນະ ຊວນກັນວ່າຊິເມືອດິນບ້ານລາວ ແລ້ວບໍ່ມີເງິນ ບໍ່ໄດ້ເມືອຊ້ຳ. ມື້ໃດ? ມື້ບ້ານຄືນນີ້ເນາະ. ບໍ່ມີກໍບໍ່ເມືອເທົ່ານັ້ນແຫຼະ ຖ້າມີເງິນພຸ້ນແຫຼະ. ບໍ່ມີກໍບໍ່ໄດ້ເມືອ ຊິໄປຫຍັງຊະ. ຟັງຂ້ອຍເວົ້າເດີ ຖ້າຢາກໃຫ້ເພິ່ນຮັກເພິ່ນແພງ ເຮັດໂຕເພິ່ນບອກ ເຮັດໄດ້ແລ້ວເພິ່ນຈັ່ງແພງ ເພິ່ນຈັ່ງອີ່ຕົນ ເພິ່ນຈັ່ງເຫັນວ່າ ມັນບໍ່ໄດ້ເວົ້າລ້າໆເດ້ນີ້. ລາວບໍ່ໄດ້ເວົ້າລ້າໆເດ້ນີ້ ເວົ້າພື້ນວ່າພາສາພໍ່ແມ່ເນາະ ຫຼືວ່າອ້າຍນ້ອງເຂົາເວົ້າກັນ. ຫ້ວຍ ມັນບໍ່ໄດ້ເວົ້າລ້າໆເດ້ ນາງຜູ້ນີ້ ມັນເວົ້າແລ້ວມັນເຮັດໄດ້ ບໍ່ແມ່ນວ່າມັນເວົ້າ ເຮົາບອກແລ້ວ ເອີ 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 ລ້າໆ. ເວລາຜູ້ໃຫຍ່ບອກແລ້ວເຮັດໄດ້ ແລ້ວເພິ່ນເຫັນໃນຄວາມດຸຄວາມໝັ່ນ ຄວາມຢາກໄດ້ ຄວາມເຮົາຮັບປາກວ່າເຮັດໄດ້ ເພິ່ນກໍຢາກໃຫ້ແດ່ ໝາຍຄວາມວ່າເຮັດໃຫ້ແລ້ວຮັກສາໄດ້ເນາະ. ແມ່ນແຫຼະ. ຟັງເບິ່ງລົດໄຖນີ້ ອັນນີ້ເພິ່ນຮັບປາກແລ້ວເດ້ນີ້. ເພິ່ນຫາມາໃຫ້ໄດ້ ເພິ່ນຊ່ອຍໄດ້ ເຮົາໄດ້ມາກໍແພງ. ເພິ່ນກໍ ໂອ້ ໃຫ້ເພິ່ນກໍດີໃຈແລ້ວ ແມ່ນຫຍັງກໍຮັກສາ. ຄືຂ້ອຍຊື້ ແຕ່ມິດວ່າ ເຈົ້າເວົ້າແມ່ນບໍ່? ເຈົ້າວ່າຢາກປູກຜັກ ບໍ່ມີແນວອ້ອມຮົ້ວນະ ເອົາໜາມໄຜ່ອ້ອມກະໄກ່ນ້ອຍມັນເຂົ້າໄປຊາໄດ້ຄືເກົ່າ ເຈົ້າວ່ານະ. ຢາກໄດ້ຝາແຍງອ້ອມ ຂ້ອຍຊື້ໃຫ້. ຫຼັງຈາກນັ້ນກໍລົ້ມເຫຼວມາສອງສາມເທື່ອ ຍ້ອນບໍ່ມີຫຍັງ ຖິ້ມໃຫ້ແຕ່ຜົວ ຜົວກໍບໍ່ໄຫວ ຜົວກໍໄປຖາງປ່າພຸ້ນ. ຂ້ອຍຖາມຄັກ ຜົວກໍຫຼາຍວຽກບາດນີ້ ໂຕນີ້ທໍ່ໂຍມນ້ຳມາຫົດ ເວລາອ້າຍໄປເດີ ຫົດແຕ່ເທື່ອດຽວ ພີ່ນ້ອງ ມັນກິນບໍ່ອີ່ມດອກ ແບບຄົນກໍກິນນ້ຳບໍ່ອີ່ມນີ້ແຫຼະ ເວົ້າຊີ້ຊະ. ບາດນີ້ເຈົ້າຂໍຫຍັງບາດນີ້ນະ ແມ່ວຽງ ຖ້າຟັງເບິ່ງ ແມ່ວຽງຊື້ໃຫ້ ເຈົ້າຍັງຊິເຮັດໄດ້ບໍ່ ຫຼືບໍ່ໄດ້ ຂ້ອຍຊິຖ້າເບິ່ງອີກ. ຂໍຜ້າມຸງບາດນີ້ ຜ້າມຸງ ເອົາ ບໍ່ແມ່ນວ່າຂໍນະ ລາວເວົ້າວ່າມັນແດດ ມັນແດດ ຍາມນີ້ນະ ປູກແລ້ວມັນຕາຍ ຕ້ອງມີແນວມຸງ ແບບສວນບ່າວອັນນັ້ນນະ ບ່າວສຽງຢູ່ນອກນີ້ ສວນຕາລຸນີບໍ ສວນລູກຕາລຸນີ. ອອເດີຣັວແລ້ວໄງ. ສວນລູກຕາລຸນີເດີ. ອັນນີ້ຄື ບາດນີ້ຜູ້ໃຫຍ່ເພິ່ນຟັງ ເຫັນບໍ່ ເພິ່ນຈັບໃຈຄວາມໄດ້ເບິດທຸກຢ່າງທີ່ຊຸມເຈົ້າເວົ້າຫຍັງ ເພິ່ນເອົາໃຫ້ ບາດນີ້ເພິ່ນຊິເອົາຫຼັງຄາໃຫ້ ເອົາແນວມາມຸງໃຫ້ເຈົ້າ ແລ້ວຊຸມເຈົ້າຊິເຮັດໄດ້ບໍ່ ບາດນີ້ ເອົາປຸ໋ຍ ຢາກໄດ້ປຸ໋ຍນີ້ ເອົາ ເພິ່ນຊິເບິ່ງວ່າປາກຊຸມເຈົ້ານະເວົ້າເອົາໄດ້ແຕ່ປາກບໍ່ ຫຼືວ່າການກະທຳເຮັດໄດ້ນຳ ເອົາ ຖືກບໍ່ຂ້ອຍເວົ້າ? ແມ່ນ. ເອົາ ເພິ່ນໃຫ້ໄດ້ເບິດ ທີ່ເຈົ້າສະເໜີ ນອກຈາກວ່າໃຫ້ແລ້ວບໍ່ໄດ້ຫຍັງເກີດຂຶ້ນກະ ເວົ້າແຕ່ປາກຊື່ໆ ການກະທຳບໍ່ມີຫຍັງດີຂຶ້ນຈັກຢ່າງ. ແນວນັ້ນກໍເວົ້າຊື່ໆ ເວົ້າຊື່ໆ ເວົ້າເຮັດໃຫ້ເພິ່ນບໍ່ໄດ້. ມີຫຍັງວຽກແຕ່ລະມື້ຕື່ນແຈ້ງມາມີຫຍັງ ປັດຈຸບັນກໍຕາມ. ຫົດຜັກຫັ້ນແຫຼະ. ຂ້ອຍຊິໂທສົ່ງຫາລາວມື້ແລງນີ້ ເຈົ້າບໍ່ຕ້ອງສົ່ງ ປະໃຫ້ຂ້ອຍສົ່ງເອງ. ເຈົ້າບໍ່ຕ້ອງວົນເພິ່ນ ຜູ້ໃຫຍ່ ຂ້ອຍຊິສົ່ງຫາເພິ່ນເອງ. ຖ້າຈະບອກນີ້ກໍບໍ່ໄດ້ໂທຫາລາວ. ເອີ ບໍ່ຕ້ອງໂທ ເພາະວ່າເພິ່ນບໍ່ມັກພີ່ນ້ອງເນາະ. ໂທຄືແບບ ຫາກະບວກໂທແຫຼະ ມະນາວ ແມ່ວຽງວ່າ ແບບວ່າກໍຄືວ່າໄດ້ ຊິວ່າຕັ້ງສະຕິ ເຮົາຢ່າເຮັດຄືຄົນຜີບ້າ. ໃຫ້ຊິເວົ້າຕົງໆ ເຮົາຕັ້ງສະຕິ ໃຫ້ມີສະຕິ ໃຫ້ເປັນຄົນດີ ຕັ້ງສະຕິ ຢູ່ກັບລູກກັບຜົວ ຢູ່ໄຮ່ຢູ່ນາກັບແມ່ກັບນ້ອງ ມີຫຍັງກໍເຮັດໄປ. ເຊົ້າຂ້ອຍວ່າຂ້ອຍຊື້ແລ້ວ ຂ້ອຍໂທໃຫ້ມາເອົາ ຫຼືວ່າຂ້ອຍເອົາໄປໃຫ້ ແລ້ວກໍຈັ່ງມາ. ມີວຽກມີຫຍັງດຽວຂ້ອຍຊິບອກ. ເຮົາບໍ່ຕ້ອງຂະລົນ ເຮົາບໍ່ຕ້ອງເຂົ້າໃຈວ່າຢາກໄດ້ ອ້າຍກໍຢາກໃຫ້ໄດ້ຄືກັນ ຄືເລື່ອງລົດໄຖຄືກັນ. ຄ່ອຍເປັນຄ່ອຍໄປນີ້ ວິດເດນີ້ ວິດບຸນໃຫຍ່ ວິດສົງການນີ້ ເພິ່ນກໍຫຼິ້ນຄືກັນ ບໍ່ແມ່ນເພິ່ນບໍ່ຫຼິ້ນຢູ່ພຸ້ນກະ. ແມ່ນ. ໃຫ້ຈັ່ງຄ່ອຍສົ່ງຫາເພິ່ນ ບາດນີ້ແນວໃດບາດນີ້ ພໍ່ເອີຍແມ່ເອີຍ. ອັນນີ້ບໍ່ແມ່ນວ່າເພິ່ນຕິດໜີ້ເຮົາໄດ້ເງິນ ເພິ່ນຊິທານໃຫ້ເຮົາໄດ້ ອັນນີ້ຂ້ອຍຊິບອກໃຫ້ຊະ. ຢ່າໂທຫາເພິ່ນຄືເພິ່ນຕິດໜີ້ເຮົາ. ແມ່ນ. ເຂົ້າໃຈເດີ. ປີນີ້ກໍຍັງຫາວິທີແກ້ໄຂໃໝ່ ເຮົາຈັ່ງເອົາເນາະ ຈັ່ງເອົາ ຫຼືວ່າ ຄຳວ່າລູກໃຫ້ ຄຳວ່າເຮົາໄດ້ຫຼາຍ ເຮົາກໍຕ້ອງສົ່ງເຂົານຳແລ້ວເວາະ. ແມ່ນ. ເຮົາກໍໄປຕົນເຂົາ. ຟັງເບິ່ງພີ່ນ້ອງເນາະ ຕຸສິດກໍບໍ່ໄດ້ນິ້ງນອນໃຈດອກ ເຂົ້າໃຈຜູ້ທີ່ຜ່ານມານະ ຄົນຮັກຫຼາຍພີ່ນ້ອງ ແຕ່ຄົນເສຍໃຈຍ້ອນວ່າມະນາວນີ້ບໍ່ມີສະຕິ ບໍ່ຕັ້ງສະຕິ. ບາງທີເພິ່ນກໍຮ້າຍ ບາງຄອມເມັນເພິ່ນກໍດ່າ ມັນບໍ່ໄດ້ໃຈເດ້ ເພິ່ນກໍຮ້າຍ ເພິ່ນເສຍໃຈ ບາງທີກໍບໍ່ຕັ້ງສະຕິ. ຕັດພາບມາຢູ່ກັບຕູ້ຄຳຄືເກົ່າພີ່ນ້ອງເອີຍ. ເປັນຈັ່ງໃດເນາະ ຫຼັງຈາກທີ່ໄດ້ເບິ່ງໄດ້ຊົມແລ້ວ ຂໍ້ເທັດຈິງແລ້ວກະ ນ້ອງມະນາວຄິດໄປເອງເນາະ. ທີ່ຈິງແລ້ວນະ ຜູ້ໃຫຍ່ເພິ່ນເວົ້າຕາມທີ່ອ້າຍເກດເວົ້າຫັ້ນແຫຼະ. ອ້າຍເກດກໍໄປຖາມຕຸສິດເບິ່ງກ່ອນ ປຶກສາກັນກ່ອນວ່າລາຄານີ້ເທົ່າໃດເນາະ ບໍ່ແມ່ນວ່າເພິ່ນຊິໃຫ້ໄປຕະຫຼາດໄປຊື້ເລີຍຫັ້ນນະເນາະ. ນ້ອງມະນາວເນາະ ບໍ່ຟັງເລີຍ ບໍ່ຟັງຜົວເລີຍ ລາວວ່າເນາະ ຟັງແບບບໍ່ເຂົ້າໃຈ ລາວວ່າເນາະ ພີ່ນ້ອງເນາະ. ຂໍ້ມູນກໍປະມານນີ້ແຫຼະພີ່ນ້ອງເນາະ ມີແຕ່ວ່າລໍຕິດຕາມ ແລະ ລໍເບິ່ງວ່າເພິ່ນຈະເຮັດສຳເລັດບໍ່ກັບສິ່ງທີ່ເພິ່ນເວົ້າ. ຜູ້ໃຫຍ່ເພິ່ນກໍພ້ອມຊັບພອດເນາະ ແລ້ວກໍລຸ້ນກັນວ່ານ້ອງມະນາວປີນີ້ຊິໄດ້ລົດໄຖເຮັດນາບໍ່ເນາະ ພີ່ນ້ອງເນາະ ແລະ ຜົວເພິ່ນຊິພາເຮັດລອດບໍ່ ກໍຕິດຕາມກັນພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍປະມານນີ້ ຂໍຂອບຄຸນຂອບຄຸນເດີເນາະ ທີ່ເຂົ້າມາຊົມ ແລ້ວກໍກົດໄລກົດແຊໃຫ້ ແລະ ທີ່ສຳຄັນ ບໍ່ກົດຂ້າມໂຄສະນາໃຫ້ຕູ້ຄຳເນາະ. ຂອບຄຸນຂອບຄຸນຫຼາຍໆ. ຕູ້ຄຳກໍຄືຊິໄດ້ຂໍຕົວອຳລາພາຈາກ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.